ສະແດງຫ້າໜັງ ບໍ່ດັງໄດ້ຈັ່ງໃດ? ມາ 30 ມື້ ຊາເລນເວົ້າໜ້າກ້ອງເນາະ. ມາມື້ນີ້ເຮົາເປັນນັກສະແດງ ແຕ່ວ່າເຮົາເວົ້າຫຍອກ ບໍ່ແມ່ນໜັງທັງໝົດຫ້າເລື່ອງ ແຕ່ວ່າມັນມີລະຄອນເວທີຢູ່ Amazing Banana 1 Amazing Banana 2 ເນາະ ແລ້ວກະມີໜັງສັ້ນເນາະ ຊື່ Toilet ແລ້ວກະມີໜັງສັ້ນອີກເລື່ອງໜຶ່ງຊື່ The Camera ເນາະ ປະມານນີ້ແຫຼະ ແລ້ວກະຊິມີເຄີຍໄປແຄສເນາະ ໄຂ້ຂວັນ ແຕ່ວ່າເຮົາກະບໍ່ໄດ້ສະແດງ ແຕ່ວ່າເຄີຍໄປເບິ່ງເນາະ ແລ້ວກະບໍ່ແມ່ນແຄສຊ້ຳນະ ມີສາກໜຶ່ງໄດ້ໄປລອງຖ່າຍ ແລ້ວກະອັນສຸດທ້າຍກະຊິເປັນ The Signal ເນາະ ເປັນໜັງຍາວໂຕນີ້ເນາະ. ເຮີ້ຍ ລືມຕູບ ຕູບນຳ ເຮົາໄດ້ໄປເປັນເອັກສຕຣາ ເປັນໄອ້ສະແດງເປັນຊອມບີ້. ຫ້າເລື່ອງນີ້ເນາະ ແມ່ນໄດ້ມາຈາກກ່ຽວກັບການເຕັ້ນລ້ວນໆເນາະ ເພາະວ່າອ້າຍທີ່ເພິ່ນເປັນຄົນຖ່າຍທຳຫັ້ນນະ ເພິ່ນຊື່ອ້າຍເທບເນາະ ຫຼືວ່າອ້າຍລີທີ່ເພິ່ນຮ້ອງກັນ ແຕ່ວ່າໄດ້ເມັນຊັນເອົາເພິ່ນ sorry ຫຼາຍໆ ເພິ່ນຊວນໄປ ກໍເລີຍວ່າໄດ້ຖ່າຍນຳເພິ່ນ. ດຽວເຮົາຊິແປະລິງໄວ້ເນາະ ວ່າມີໜັງອີ່ຫຍັງແດ່ ກໍລອງໄປເບິ່ງກັນ. ອັນນີ້ກໍເປັນອີກອາຊີບໜຶ່ງທີ່ເຮັດໃຫ້ເຮົາໄດ້ຮູ້ກ່ຽວກັບວົງການການຖ່າຍໜັງ ວ່າເພິ່ນຖ່າຍແນວໃດ ເພິ່ນກຽມຄົນຈັ່ງໃດ ເພິ່ນຕິດຕໍ່ທີມງານ ປະສານງານ ຫຼືວ່າກຽມສະຖານທີ່ ບົດທີ່ເພິ່ນຂຽນມັນປະມານໃດ ເຮົາຕ້ອງທ່ອງບົດຈັ່ງໃດ ແອັກຕິງ ເຂົ້າສາກເຂົ້າຊີນ ມຸມກ້ອງ ຫຍັງຕ່າງໆເນາະ ເທັກນິກການເກັບສຽງເນາະ ບໍ່ວ່າຊິເປັນເກັບສຽງທີ່ເປັນສຽງເວົ້າ ຫຼືວ່າເປັນສຽງທີ່ມັນເປັນສຽງອ້ອມຂ້າງຢູ່ໃນກອງຖ່າຍນັ້ນເນາະ ໃນແຕ່ລະຊີນເນາະ. ໂດຍລວມປະມານນີ້ ອາຊີບນີ້ ດຽວເຮົາຊິຂຶ້ນອິນເສີດນຳວິດີໂອນີ້ ແຕ່ວ່າເວົ້າຍາວແດ່ໜ້ອຍໜຶ່ງ ຍ້ອນວ່າເຮົາຫາຍໄປ 2 ມື້ ບໍ່ແນ່ໃຈວ່າໃຜຖາມຫາບໍ່ ແຕ່ເມຍເຮົາບອກໃຫ້ຫາຍໄປກ່ອນເບິ່ງດຸ ຊິມີຄົນຖາມຫາບໍ່ ກໍມີສອງຄົນແມ່ນໝູ່ເຮົາເອງເນາະ. ເຈີກັນອາຊີບຕໍ່ໄປ ອາຊີບທີ 10 ຊິແມ່ນຫຍັງ ແຕ່ໃບ້ວ່າຊິມ່ວນຢູ່ ເຈີກັນ.